ນະ ຕອນນີ້ເຮົາໄດ້ມາຮອດແຂວງເຊກອງແລ້ວ. ຖ້າວ່າຢືນຢູ່ຈຸດນີ້ນີ້ ເຮົາຊິເຫັນທິວທັດຂອງແຂວງເຊກອງເນາະ ເກືອບທົ່ວຕົວເມືອງເລີຍ. ແຕ່ຖ້າວ່າທ່ານໃດຢາກມາທ່ຽວແຂວງເຊກອງ ແນ່ນອນແຫຼະ ຕ້ອງໄດ້ມາຈຸດນີ້ເນາະ ເປັນຈຸດມຸມສຳຄັນ ຖ້າຖ່າຍຮູບກໍງາມ ວິວກໍງາມເນາະ. ຖ້າວ່າສົນໃຈກໍມາໄດ້ແຂວງເຊກອງ. ຈາກສວນອະນຸສາວະລີຂອງທ່ານດວງແກ້ວແລ້ວ ເຮົາກໍໄດ້ເດີນທາງມາເນາະ ມາປະມານ 5 ຫຼັກເນາະ ແລ້ວກໍລ້ຽວຊ້າຍເຂົ້າມາ ເຮົາຊິມາເຫັນຕາດແຝດເນາະ. ຕາດແຝດນີ້ເປັນສະຖານທີ່ງາມຫຼາຍ ມັນເປັນນ້ຳຕົກຕາດທີ່ກວ້າງຂວາງນະ ສາມາດມາຖ່າຍວິວ ຫຼືວ່າມາອາບພັກຜ່ອນໄດ້ເນາະ. ແລ້ວກະນອກຈາກເພິ່ນຊິມີຕູບໃຫ້ພັກຜ່ອນແລ້ວ ເພິ່ນກໍຍັງມີອາຫານໄວ້ຄອຍບໍລິການເນາະ ເປັນຕົ້ມຍຳ ຕຳແກງ ບັກຫຸ່ງ ປາລ້າ ບັ້ງເຂົ້າຫຼາມ ປີ້ງໄກ່ ກໍສັ່ງກິນໄດ້ເນາະ ຖ້າວ່າເຮົາບໍ່ເອົາມາເອງ. ອັນນີ້ເປັນຊື່ວ່ານ້ຳຕົກຕາດແຝກ ບໍ່ແມ່ນແຝດເນາະ ແຝກ.